ຕອນນີ້ຂ້ອຍຢູ່ຈຸດປ່ອຍບອນລູນວັງວຽງ. ວັງວຽງນີ້ກໍມາຫຼາຍຄັ້ງຫຼາຍຄາວ ແຕ່ກໍບໍ່ເຄີຍມາຈັກເທື່ອຈຸດນີ້ ແລ້ວກໍບໍ່ເຄີຍເຫັນຈັກເທື່ອເຂົາເຈົ້າປ່ອຍບອນລູນຂຶ້ນ ເຫັນແຕ່ເຂົາເຈົ້າຖ່າຍຮູບຖ່າຍວິດີໂອລົງ ແລ້ວກໍເລີຍວ່າຢາກມາເບິ່ງ. ມື້ນີ້ມີໂອກາດມາ ເຂົາເຈົ້າກຳລັງເປົ່າລົມເຂົ້າໃຫ້ມັນຕຶງຂຶ້ນ. ນີ້ ຂຶ້ນແລ້ວ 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 ຂຶ້ນແລ້ວ. ວ້າວ ໂຄດຄັກເລີຍ ມາຢູ່ໃກ້ໆແບບນີ້ ເຫັນໃກ້ໆແບບນີ້ ເວລາມັນເຕັມ ເວລາມັນຕຶງເຕັມທີ່ນະ ບັກໃຫຍ່ໆ ບັກງາມໆເດ້ພວກເຈົ້າ. ຄັກບໍ່ພວກເຈົ້າ ຄັກບໍ່? ນີ້ ຂ້ອຍຢູ່ມຸມນີ້ພໍດີງາມເລີຍ. ມື້ນີ້ຂ້ອຍມາບໍ່ຜິດຫວັງແລ້ວມື້ນີ້. ປ້າ ເຫັນເຂົາເຈົ້າເປົ່າຂຶ້ນແບບນີ້ນະ ໂຄດໃຫຍ່ເລີຍ ໃຫຍ່ກວ່າທີ່ເຂົາເຈົ້າເອົາວາງໄວ້ພື້ນອີກ ໃຫຍ່ກວ່າທີ່ຈິນຕະນາການໄວ້ອີກ. ເຫັນລອຍຢູ່ເທິງຟ້ານະ ຄິດວ່ານ້ອຍໆໜຶ່ງ ໂຕຈິງນີ້ໂຄດໃຫຍ່ເລີຍ ບັກໃຫຍ່. ແຕ່ວ່າຂ້ອຍກໍບໍ່ຢາກສຳຜັດກັບບັນຍາກາດ ກັບການຂຶ້ນຂີ່ບອນລູນ ແລ້ວກໍລ່ອງລອຍຢູ່ເທິງທ້ອງຟ້າ ຂ້ອຍກໍບໍ່ຢາກສຳຜັດບັນຍາກາດດອກ ພຽງແຕ່ຢາກມາເຫັນຊື່ໆ. ມາວັງວຽງແຕ່ລະເທື່ອ ເຫັນເຂົາເຈົ້າລອຍຢູ່ເທິງຫັ້ນນະ ເບິ່ງຄືນ້ອຍໆ ແຕ່ມາເບິ່ງໂຕຈິງນີ້ໂຄດໃຫຍ່ເລີຍ. ບໍ່ຮູ້ວ່າຄົນທີ່ຂຶ້ນໄປຢູ່ໃນບອນລູນລອຍຢູ່ເທິງທ້ອງຟ້ານີ້ ຊິຮູ້ສຶກແນວໃດເນາະ. ຖ້າວ່າມື້ໃດມີໂອກາດ ດຽວຂ້ອຍຊິລອງເບິ່ງ. ຂະໜາດວ່າບໍ່ໄດ້ຂີ່ນຳ ບໍ່ໄດ້ຂຶ້ນນຳນະ ໃຈຍັງສັ່ນ ຍັງຕື່ນເຕັ້ນນຳນະ. ຂຶ້ນໄປເທິງນີ້ ບໍ່ຮູ້ວ່າຊິຫວາດສຽວປານໃດ ແຕ່ວ່າຢ່າງໜຶ່ງທີ່ເຊື່ອ ຖ້າວ່າຂຶ້ນໄປເທິງນີ້ ຖ່າຍຮູບ ຖ່າຍວິດີໂອ ວິວລົງມານີ້ ຂ້ອຍວ່ານີ້ຄືຊິໂຄດງາມເລີຍແຫຼະ. ກະຊິໄດ້ເຫັນວິວທົ່ວວັງວຽງເລີຍ ທັງສາຍພູ ທັງສາຍນ້ຳ ແລ້ວກະຕົວເມືອງປະສົມກັນໄປ ຂ້ອຍວ່າໂຄດງາມເລີຍລະ. ຮູ້ສຶກໂຄດດີເລີຍ. ຄວາມປະທັບໃຈຄັ້ງແລກທີ່ໄດ້ມາ ຂອງແບບນີ້ຄົນອື່ນອາດຈະຫາເບິ່ງງ່າຍ ແຕ່ສຳລັບຂ້ອຍແລ້ວຫາເບິ່ງຍາກ. ວິວຢູ່ບ່ອນຂຶ້ນບອນລູນນີ້ງາມເດ້ ວິວພູຜາແບບນີ້ ລຽນໄປເປັນສາຍແບບນີ້ເລີຍ. ຢູ່ແຈຟາກນັ້ນຫັ້ນ ຊິເປັນບ່ອນຊົມວິວຂອງຖ້ຳຈັງ. ຂຶ້ນໄປຫັ້ນກະຊິແນມມາເຫັນທາງລຸ່ມນີ້ຄືກັນ. ເບິ່ງຄືຕ່ຳໆເດີ ແຕ່ວ່າຂຶ້ນໄປສູງ. ຂ້ອຍເຄີຍຂຶ້ນໄປແລ້ວຈຸດຊົມວິວໂຕນີ້. ພວກເຈົ້າມາໂລດເດີ. ຄ່າເຂົ້າໄປຖ່າຍຮູບຢູ່ໃນເດີ່ນນີ້ແມ່ນ 50 ພັນ. ພວກເຈົ້າຢູ່ນອກຄືຂ້ອຍນີ້ກໍໄດ້ ຖ່າຍແບບນີ້ກໍໄດ້. ມີແຕ່ມາຖ່າຍໜ້ອຍໜຶ່ງ ໃຊ້ເວລາປະມານ 30 ນາທີ ແລ້ວກໍກັບກໍໄດ້. ແຕ່ວ່າຖ້າວ່າໃຜຢາກເຂົ້າໄປຖ່າຍໃກ້ໆກໍໄດ້ ກໍເສຍຄ່າເຂົ້າ 50 ພັນເດີ. ຄ່າເຂົ້າໄປຖ່າຍຢູ່ໃກ້ໆກັບບອນລູນໂຕຈິງ ຢູ່ໃກ້ໆນີ້ ປ້າ ໂຄດໃຫຍ່ເລີຍ. ຖ້າວ່າໃຜເຂົ້າໄປໃນ ຖ່າຍຮູບ ຖ່າຍວິດີໂອ ມັນກໍຊິໄດ້ອີກຟີລໜຶ່ງ. ແຕ່ວ່າຂ້ອຍບໍ່ໄດ້ເຂົ້າ ຂ້ອຍຖ່າຍເອົາຢູ່ນອກກໍໄດ້ລະ. ຂ້ອຍສ່ຳນີ້ກໍໂອເຄແລ້ວ. ອັນນີ້ຂ້ອຍໃຫ້ພວກເຈົ້າເບິ່ງແບບນີ້ເດີ. ຖ້າວ່າໃຜມາຢາກເຂົ້າໄປໃນກໍໄດ້ຄືກັນ. ຄົນໄປຖ່າຍຮູບຢູ່ໃນຫຼາຍເດ້ພວກເຈົ້າ. ເຂົ້າໄປຖ່າຍຮູບຢູ່ໃນກໍຊິໄດ້ຟີລອີກຟີລໜຶ່ງ. ນີ້ ໂຕນີ້ກໍຂຶ້ນອີກແລ້ວ ເຫັນບໍ່? ທາງຫຼັງຂ້ອຍນີ້ ຂີ່ຄືຊິຄັກຂະໜາດ ແບບຂີ່ແບບ VIP ເລີຍນະ. ຂີ່ຄົນດຽວໄປເລີຍ ໂຄດຄັກເລີຍ. ໂຕນີ້ກໍໄດ້ ຄືຊິສຽວຂະໜາດແຫຼະ ຂຶ້ນໄປເທິງນີ້. ເວລາເຂົາເຈົ້າປ່ອຍໄຟຂຶ້ນ ແລ້ວມັນກໍຊິລອຍຂຶ້ນ ແຕ່ວ່າເຂົາເຈົ້າກໍພະຍາຍາມດຶງໄວ້ ເພື່ອໃຫ້ມັນຢູ່ກັບທີ່ກ່ອນ ເພື່ອໃຫ້ຄົນໄດ້ຖ່າຍຮູບກ່ອນ ເພາະວ່າເຂົາເຈົ້າໄດ້ເສຍເງິນເຂົ້າໄປແລ້ວ 50 ພັນ ໃຫ້ເຂົາເຈົ້າຖ່າຍຮູບກ່ອນຈັກພໍປະມານ ແລ້ວກໍຈັ່ງຊິປ່ອຍຂຶ້ນ. ມື້ໜ້າມີໂອກາດມາ ດຽວຂ້ອຍຊິມາແວ່ເບິ່ງອີກ ມາຖ່າຍຮູບຕອນເຂົາເຈົ້າຂຶ້ນບອນລູນງາມໆ. ໂອເຄ ບາຍບາຍ ເຈີກັນເດີຄລິບໜ້າເດີ.